ມັດໝາມັດໄກ່ຫັ້ນແຫຼະ ຂ້ອຍກໍມາຄຸໃສ່ອັນນີ້ ມັນກໍ ມົດມັນກໍຢ້ານຄືກັນ ກໍໜີຄືກັນ ໄດ້ຜົນເນາະ. ມັນເປັນແປ້ງຊະນິດໜຶ່ງເນາະ ພໍ່ແມ່ພີ່ນ້ອງ ມາຈາກປະເທດໄທຫັ້ນແຫຼະ. ໂອ້ ຄັກອີ່ຫຼີ ຊື້ຢູ່ເມືອງຊົນ. ວ່າ ໄດ້ແລ້ວ ຢູ່ເມືອງຊົນໄດ້ບໍ່? ມີ ແຕ່ວ່າປົກກະຕິເຂົາເຈົ້າຊິເອົາຫຍັງກໍເອົາສໍຂີດມົດອັນນີ້ມາທຸບໆໆ ໃຫ້ມັນເປັນຜົງ ຈັ່ງມາໂຮຍໃສ່ຂຸມ. ມີແຕ່ແບບນັ້ນນະ. ແຕ່ວ່າຕົວນີ້ບໍ່ຕ້ອງທຸບໃຫ້ມັນຍາກແລ້ວ ມັນມີແປ້ງຂອງມັນຢູ່ແລ້ວ. 30 ກວ່າພັນນີ້ແຫຼະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງພາພໍ່ແມ່ພີ່ນ້ອງມາເຮືອນເອື້ອຍແດງ ອ້າຍແຂງເນາະ ອ້າຍແຕງເນາະ ພໍ່ແມ່ພີ່ນ້ອງ ອ້າຍແຕງ ເອື້ອຍແດງ ພໍ່ແມ່ພີ່ນ້ອງ ເຊິ່ງກະມາເບິ່ງເຮືອນເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ວ່າຮອດໃສແລ້ວ ຄວາມຄືບໜ້າເນາະ. ອັນນີ້ກະອາກາດກະລົມໜາວເຢັນຄືເກົ່າ ພໍ່ແມ່ພີ່ນ້ອງ ມາຕອນຄ່ຳ ຕອນແລງ 3 ໂມງແລງແລ້ວ ພໍ່ແມ່ພີ່ນ້ອງ 2-3 ໂມງແລງແລ້ວ ອາກາດຄຶ້ມເບິດມື້ ພໍ່ແມ່ພີ່ນ້ອງນະ. ສະຖານະການເຮືອນເພິ່ນກະຍັງຄືເກົ່າ ພໍ່ແມ່ພີ່ນ້ອງ ເພິ່ນກະວ່າຍົກວັນເສົາ ພໍ່ແມ່ພີ່ນ້ອງເນາະ. ມື້ອື່ນຍັງມີເວລາທີ່ຈະຕຽມໃຫ້ທັນຢູ່ ພໍ່ແມ່ພີ່ນ້ອງ. ມື້ອື່ນຍັງມີເວລາຕຽມໃຫ້ທັນເບິດມື້ ກ່ອນຊິຍົກຂຶ້ນໃນວັນເສົາ ໜ້າຈະຊ່ວງເຊົ້າ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນກໍຂໍຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າທີ່ໃຫ້ກຳລັງໃຈມາຕະຫຼອດ. ຈັ່ງໃດກໍໄປຮັບຊົມນຳກັນ ພໍ່ແມ່ພີ່ນ້ອງ. ໂຕນີ້ເນາະ ເຮືອນບັນຍາກາດຂອງເພິ່ນ ພໍ່ແມ່ພີ່ນ້ອງ. ນີ້ເຮືອນບັນຍາກາດຕອນຄ່ຳ ເພາະວ່າແລງ ພໍ່ແມ່ພີ່ນ້ອງ 2 ໂມງ ເກືອບຊິ 3 ໂມງແລ້ວເນາະ. ທາງເພິ່ນກໍກຳລັງກິນສົ້ມກິນແຊວກັນຢູ່. ໂຕ ກິນສົ້ມແກ້ໜາວບໍ່ ພໍ່ແມ່ພີ່ນ້ອງເນາະ. ນີ້ກະເພິ່ນກໍໄດ້ຖາກເສົາຮຽບຮ້ອຍ ພໍ່ແມ່ພີ່ນ້ອງ. ໂອ້ ສາມເສົາຍັງບໍ່ພໍເດ້ ພໍ່ແມ່ພີ່ນ້ອງ ເພິ່ນກໍເລີຍຖາກຮຽບຮ້ອຍ ເອົາເຄື່ອງຕັດຮຽບຮ້ອຍເນາະ. ມື້ນີ້ກໍເລີຍມາຕອນ 2 ໂມງ ກໍເລີຍມາທັນອ້າຍເພິ່ນ ພໍ່ແມ່ພີ່ນ້ອງເນາະ. ບໍ່ໄດ້ພໍ້ກັນເກືອບເປັນເດືອນແລ້ວບໍ່ຈັກ ພໍ່ແມ່ພີ່ນ້ອງ ຕັ້ງແຕ່ຢູ່ເຮືອນເອື້ອຍລອຍເນາະ. ນີ້ກໍໄດ້ມາພໍ້ ສະບາຍດີ ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີເນາະ. ໂດຍ ເອົາ ຂໍອະນຸຍາດ ໂດຍ ໂດຍ ບໍ່ໄດ້ພໍ້ກັນດົນເນາະ. ແມ່ນ ບໍ່ໄດ້ພໍ້ກັນດົນ ເກືອບເປັນເດືອນ ເກືອບເປັນເດືອນ ເວລາບໍ່ຕົງກັນພີ່ນ້ອງເອີຍ. ໂດຍ ແມ່ນແຫຼະ ເວລາບໍ່ຕົງກັນ ບໍ່ຄືຕອນຢູ່ເຮືອນອ້າຍລອຍເນາະ ພໍໄດ້ພໍ້ກັນ ເພາະວ່າສ່ວນຫຼາຍອ້າຍເພິ່ນແລ່ນມາທາງນີ້ ພໍ່ແມ່ພີ່ນ້ອງ. ຄັນເຫັນເພິ່ນແລ່ນຜ່ານເຮືອນ ສະແດງວ່າເພິ່ນມາຈາກເຮືອນອ້າຍລອຍ ເພິ່ນກໍກັບແລ້ວ. ໂດຍ ໄປທາງໃດຕ້ອງຜ່ານເຮືອນບ່າວນົງເນາະ. ໂດຍ ໄປຫານາງລອຍຫັ້ນນະ. ໂດຍ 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 ເອົາ ຂໍຕົວໄປສຳພາດເພິ່ນກ່ອນ. ເອົາໄປ ໂດຍ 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 ໄປເບິ່ງໄປຊົມນຳກັນເນາະ. ໂດຍ ໂດຍ ຂໍຂອບໃຈຫຼາຍໆ ອ້າຍເນາະ. ນີ້ກໍໄດ້ມາພໍ້ເພິ່ນພໍດີ ພໍດີ ບ່າວນົງກໍມາຈອບຕະຫຼອດ ບໍ່ທັນຈັກເທື່ອ ມື້ນີ້ທັນ ພໍ່ແມ່ພີ່ນ້ອງ. ພໍດີບໍ່ໄດ້ເຫັນກັນດົນເນາະ ກໍມາທັກທາຍເຊັ່ນເກົ່າເຊັ່ນເຄີຍເນາະ. ເອົ້າ ມື້ນີ້ກະເຮືອນຊານບ້ານຊ່ອງເພິ່ນກະຍັງບໍ່ທັນກະກຽມແລ້ວ 100% ພໍ່ແມ່ພີ່ນ້ອງ ເພາະວ່າບາງສິ່ງບາງຢ່າງຍັງບໍ່ຄົບ ພໍ່ແມ່ພີ່ນ້ອງ. ເພາະວ່າຈັ່ງໃດ ປາດໂທ້ ເນາະ ບາງຢ່າງມັນກະຍັງບໍ່ຄົບບໍ່ແລ້ວ ເຊັ່ນອັນນີ້ ເສົານີ້ເພິ່ນກະມີແລ້ວ ແຕ່ວ່າຍັງບໍ່ທັນອັນນີ້ ຍັງບໍ່ທັນຕອກໃສ່ ຍັງບໍ່ທັນກຽມ ວ່າຊັ້ນເຖາະເນາະ. ໂອ້ຍ ລົມກະແຮງເລີຍເດີພໍ່ແມ່ພີ່ນ້ອງ ຂໍໂທດຂໍອະໄພຫຼາຍໆ ສຽງບ່າວນົງບໍ່ມີໄມ ພໍ່ແມ່ພີ່ນ້ອງ ບໍ່ມີໄມສ່ວນໂຕ ບໍ່ມີໄມຕິດເອິກຫັ້ນນະເນາະ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆ ເວົ້າແຮງໆ. ມາເບິ່ງສວນອ້າຍ ອ້າຍຫຍັງວະ ລືມແລ້ວ ອ້າຍແຕງເນາະ. ປາດໂທ້ ເພິ່ນກໍເກັ່ງສ່ຳກັບຜູ້ຍິງ ພໍ່ແມ່ພີ່ນ້ອງ. ໂອ້ ປາດ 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 ເອົາແລ້ວ ເພິ່ນປູກຈັ່ງໃດ ອັນນີ້ຄືເກີດໄວແທ້ພີ່ນ້ອງ. ອັນບ່າວນົງປູກຄືບໍ່ເກີດ. ໂອ້ ໂຕ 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 ເນາະ ຕິໂຕ ເພິ່ນປູກແປັບດຽວ ອັນ ຕິດແລ້ວ ງອກແລ້ວ. ໂອ້ ນີ້ເດ້ຂຸມນີ້ ຂຸມໃຫຍ່ສ່ຳນີ້ ພີ່ນ້ອງ ຂຸມຄືກັບຂອງອ້າຍສວນເຮັດເລີຍເນາະ. ແມ່ນ ແມ່ນບໍ່ພີ່ນ້ອງ? ຂອງອ້າຍສວນກໍເຮັດໃຫຍ່ສ່ຳນີ້ໄດ໋ ໃຫຍ່ສ່ຳນີ້ແຫຼະຂອງອ້າຍສວນ ແບບວ່າ ເພື່ອມັນບໍ່ແຫ້ງຫັ້ນນະ ຄັນເຮັດນ້ອຍແລ້ວມັນແຫ້ງ ແລ້ວກໍບໍ່ໃຫ້ມັນ ດິນບໍ່ໃຫ້ມັນພຽງກັບພື້ນປົກກະຕິ ໃຫ້ມັນຫຼຸບໆລົງແດ່ນະ ພໍ່ແມ່ພີ່ນ້ອງ. ໂອ້ ຄັກເລີຍ ບ່າວນົງກະໄປຫຼາຍທີ່ກະເຫັນຫຼາຍບ່ອນ ໄດ້ຄວາມຮູ້ຫຼາຍຢ່າງ ພໍ່ແມ່ພີ່ນ້ອງ ເພື່ອໄປປະກອບຢູ່ສວນເຮົາ ເພື່ອໄປແກ້ໄຂປັບປຸງວ່າຊັ້ນເຖາະເນາະ. ນີ້ທາງນີ້ ໂອ້ຍ ວ້າໂຕ ເຈົ້າຄືດຸຄືໝັ່ນເດ້. ສະບາຍດີເດີ. ເປັນຫົວໜ້າຄອບຄົວນີ້ມັນຈັ່ງຊີ້ເນາະ. ເອົາ ລຸຍ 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 ເຮັດເລີຍ ເຮັດເລີຍ. ບໍ່ໄດ້ໃສ່ສຽມເນາະ? ບໍ່. ມັນອ່ອນເດ້. ມັນອ່ອນ ກໍເລີຍເອົາສ່ວນກໍໄດ້. ສ່ວນເກົ່າ ສ່ວນບໍ່ເກົ່ານີ້ ໂອ້ ງ່າຍ ສ່ວນ ສ່ວນມັນເກົ່າແລ້ວມັນກໍເລີຍແບບຍັງ ມັນຍັງອ່ອນເນາະ. ໂດຍ ມັນແຕກກາງໄປພີ່ນ້ອງ ສ່ວນອ້າຍເພິ່ນ ສ່ວນນ້ອງເພິ່ນເນາະ. ເອົາ ເຮັດເລີຍ ເຮັດເລີຍ ຕາມສະບາຍເລີຍເດີ. ຂ້ອຍຊິນັ່ງເປັນກຳລັງໃຈໃຫ້ດອກ. ເນາະ ສົມກັບເປັນຫົວໜ້າຄອບຄົວອີ່ຫຼີ ພໍ່ແມ່ພີ່ນ້ອງ ຕ້ອງເຮັດ ໄດ້ຫຼືບໍ່ໄດ້ ຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ ຈັ່ງໃດມື້ນີ້ກໍລົງມືເຮັດໄປກ່ອນ. ຖືກ ແລ້ວຈັ່ງປູກກ່ອນ ຈັ່ງເບິ່ງຊະກ່ອນ. ໄດ້ຫຼືບໍ່ໄດ້. ພະຍາຍາມ ຄວາມພະຍາຍາມເທົ່ານັ້ນທີ່ຈະຮູ້ເນາະ. ໂດຍ ທີ່ຈະສຳເລັດ. ໂອ້ຍ ຖືກຕ້ອງແຫຼະ. ຂຸມນີ້ໃຫຍ່ຄັກ ພໍດີງາມ ເພື່ອໃສ່ຝຸ່ນເດ້ ເພື່ອໃສ່ຝຸ່ນເນາະ. ພໍດີມັນບໍ່ຫຼົ່ນ. ພໍດີບໍ່ຫຼົ່ນ ແລ້ວກໍບໍ່ໃຫ້ມັນຕື້ນ ກໍບໍ່ໄດ້ເລິກ ບໍ່ໃຫ້ມັນເລິກ ແລ້ວບໍ່ໃຫ້ມັນຕື້ນ ພໍດີ ພໍດີເນາະ. ໂດຍ ເອີຍ ສຸດຍອດເລີຍອ້າຍ. ຂ້ອຍກໍຊິເອົາແບບນີ້ແຫຼະໄປປັບໃຊ້ຢູ່ສວນຂ້ອຍເດີ. ຂ້ອຍບໍ່ເຄີຍເຮັດສວນກັບມັນ ຂ້ອຍກໍໄປຫຼາຍບ່ອນກໍເຫັນຫຼາຍໝ່ອງ. ມາເຫັນຂອງເຈົ້າອີກ ຄັກອີກແບບໜຶ່ງ. ຜັກກາດກໍມີບໍ່? ໂຕເປັນໜານ ເປັນໜານນະ ເຈົ້າຜັກກາດບໍ່ນະ? ໂດຍ ໂດຍ ເກີດໄວເນາະ. ເຈົ້າປູກຈັກມື້? ເຈົ້າໂຮຍຈັກມື້? ເຈົ້າກ້າຈັກມື້? ໂຕນັ້ນນະ. ຮອດບໍ່ອາທິດ? ສີ່ຫ້າມື້ເລີຍ. ໂອ້ ເນາະ ສີ່ຫ້າມື້ລະຕິດ. ບັດຂອງຂ້ອຍເປັນອາທິດຍັງບໍ່ປົ່ງຢູ່. ຫຼືມັນເປັນນຳດິນບໍ່ເນາະ? ບໍ່ແມ່ນ ປູກບໍ່ເປັນ. ໝາກມັນແຫຼະ. ໂອ້ ເປັນນຳໝາກ. ເປັນຫຍັງ? ມັນຖືວ່າມີແນວກິນແດ່. ໂອ້ ຈັກວ່າມົດ. ແມ່ນ ມົດ ບາງເທື່ອຈັກກະຊ່າງກິນມົດ. ອັນເຂົາເອີ້ນວ່າມົດຫຍັງເກາະ? ມົດດຳໆ ມົດງາມ. ຫຼາຍຊະນິດມົດແບບປີນີ້ແຫຼະ ສອງສາມປີນີ້ນະ. ໂອ້ ມົດໄປຊ່າງກະກິນມົດດຽວນີ້. ຄ້າຍໆວ່າມົດອີ່ຫຍັງກະກິນເບິດ. ຂໍໃຫ້ຂວາງໜ້າວ່າຊັ້ນເຖາະ. ສ່ຳກັບຄົນຫິວເຂົ້າເນາະ. ເຫັນອີ່ຫຍັງກໍກິນໄປເບິດ. ໂອ້ ເຮົາໄດ້ຍອມ. ທັງມົດທັງບົກກິນໝົດ. ເພາະວ່າ ຂ້ອຍອັນນັ້ນໄດ໋ ຂ້ອຍ ສີດຢາບໍ່? ຕອນອັນນີ້ນີ້ ຄັນແບບນີ້ ຂ້ອຍເອົາແປ້ງຄຸໆໆ ແປ້ງອັນນັ້ນເດ້ ແປ້ງຂ້າມົດ. ໂອ້ ຂ້ອຍໂຮຍໆໆໃສ່ ມົດບໍ່ມາ ມົດໜີເລີຍ. ຄັນຊັ້ນບໍ່ໄຫວ ມື້ນັ້ນປູກເຂົ້າໂພດ ສຽບລົງດິນ ກິນໝົດ ກິນເບິດ. ມັນຮູ້ຫັ້ນເຂົ້າໂພດຢູ່ລຸ່ມ ກົ້ນຂຶ້ນມາ ໂຢ ວ່າ ປູກບໍ່ຮອດອັນ 30 ນາທີ ຂ້ອຍເອົາແປ້ງມາຄຸ ມັນກໍຮູ້ໝົດບໍ່? ຄືຈະວ່າແຫຼະ ມົດອີ່ຫຍັງວະ ອີ່ຫຍັງຂວາງໜ້າກິນເບິດ. ບໍ່ເຫຼືອ ບໍ່ເຫຼືອໄປສັກ. ບໍ່ເຫຼືອເລີຍ. ເພາະວ່າ ໝົດນະ ຄືຄົນຢາກເຂົ້າ. ເອີ ຄືຄົນຫິວເຂົ້າ ເຫັນອີ່ຫຍັງກໍກິນເບິດ. ໂອ້ ວ່າ ບໍ່ຮູ້ ບໍ່ຈັກໃນໝາກພິດໝາກເຂືອ ໂຢ ນຳເລີຍ. ເອີ ນຳເບິດ. ໂອ້ຍ ຍອມບໍ່? ຍອມ ຍອມ ຍອມ. ກໍມັນຊິເຫັນປູກ 30 ນາທີ ມາຈອບເບິ່ງວ່າຊິຫົດ ຊຸ່ມໆນ້ຳ ເອົາແລ້ວ ໝູ່ກົ້ນຂຶ້ນເບິດເລີຍ. ຂ້ອຍກໍເອົາແປ້ງມາຄູໃສ່ ມາ ເຫັນບໍ່? ບໍ່ກິນ. ແມ່ນ ກິນໂລດບໍ່? ກິນໂລດບາດນີ້. ບໍ່ເຫັນຈັກໂຕເດ້. ເອີ ເອົາ ມັນກໍໝົດແປ້ງຈັກໜ້ອຍນີ້ ມາອີກ. ຈັ່ງວ່າ ເພາະວ່າຄິດວ່າໜ້າຈະບໍ່ມາ ເພາະວ່າມັນກໍຂິວ ມັນກໍເໝັນແຮງນີ້ແຫຼະ. ມັນບໍ່ໄດ້ເໝັນດອກ ມັນເປັນແປ້ງຂ້າມົດ ຂ້າເຫັບ ຂ້ານີ້ນາ ຂ້າເຫັບ ຂ້າ ຂ້າບົ້ງ. ເອີ ຂ້າເຫັບ ຂ້າມັດ ບໍ່ແມ່ນບົ້ງ. ເອີ ຂ້າເຫັບ ຂ້າມັດນີ້. ເອີ ມັດໝາ ມັດໄກ່ຫັ້ນແຫຼະ. ຂ້ອຍກໍມາຄຸໃສ່ອັນນີ້ ມັນກໍ ມົດມັນກໍຢ້ານຄືກັນ ກໍໜີຄືກັນ ໄດ້ຜົນເນາະ. ມັນເປັນແປ້ງຊະນິດໜຶ່ງເນາະ ພໍ່ແມ່ພີ່ນ້ອງ ມາຈາກປະເທດໄທນີ້ແຫຼະ. ໂອ້ ເອີ ຄັກອີ່ຫຼີ ຊື້ຢູ່ເມືອງຊົນ. ເອີ ວ່າ ໄດ້ແລ້ວ ຢູ່ເມືອງຊົນໄດ້ບໍ່? ເອີ ມີ ແຕ່ວ່າປົກກະຕິເຂົາເຈົ້າຊິເອົາຫຍັງກໍເອົາສໍຂີດມົດອັນນີ້ມາທຸບໆໆ ໃຫ້ມັນເປັນຜົງ ຈັ່ງມາໂຮຍໃສ່ຂຸມ. ເອີ ມີແຕ່ແບບນັ້ນນະ. ເອີ ແຕ່ວ່າຕົວນີ້ບໍ່ຕ້ອງທຸບໃຫ້ມັນຍາກແລ້ວ ມັນມີແປ້ງຂອງມັນຢູ່ແລ້ວ. 30 ກວ່າພັນນີ້ແຫຼະ. ເອີ ປ່ອງໜຶ່ງບໍ່? ເອີ ປ່ອງໜຶ່ງ. ກ່ອງໜຶ່ງຊະເນາະ. ປ່ອງ ເປັນປ່ອງ ເປັນປ່ອງ ຄືປ່ອງແປ້ງ. ໂອ້. ເປີດຄ່ອຍໆ ຄ່ອຍໆ ຄຸ ຍຸໆໆໆ ໂອ້ຍ ມົດນີ້ ບອກເລີຍໃຫ້ມາໂລດ ໃຫ້ມາ. ບໍ່ໄກຊ້ຳ. ບໍ່ໄກເລີຍ ສອງສາມມື້ພຸ້ນມັນຈັ່ງ ຈັ່ງມັນ ເອີ ໝົດ. ມັນຈັ່ງ ເອີ ມັນຈັ່ງແບບ ມັນຄາຍໆແດ່ນະ. ເອີ ສອງສາມມື້ກໍຍັງບໍ່ເຫັນມົດ ສີ່ຫ້າມື້ກໍຍັງບໍ່ເຫັນນະ. ເອີ ເພາະວ່າລອງເບິ່ງໃນເຮືອນ ແຕ່ມັນບໍ່ຕາຍດອກ ມັນໜີ. ໂອ້ ຄັນປູກເບິດນີ້ຄືຊິໄດ້ຫຼາຍຢູ່ເນາະ. ໂອ້ຍ ສຸດຍອດເລີຍ. ກໍເບິ່ງຊິໄດ້ຫຼາຍຢູ່. ຫາກະປີທຳອິດບໍ່ນີ້ ບຸກເບີກອັນນີ້? ໂດຍ. ໂອ້ ຫາກະປີທຳອິດເນາະ ບຸກເບີກສວນ. ບຸກໆໆ ໂອ້ ສຸດຍອດ. ຄັນເອົາສຽມຊິບໍ່ງ່າຍກວ່າບໍ່? ຈອກໆໆໆ ບໍ່ຄັກບໍ່? ເອົາຕົວນີ້ມັນໃຫຍ່. ໂອ້ ມັນໃຫຍ່ໄວ. ມັນໃຫຍ່ແລ້ວມັນຂຸດໄດ້ຫຼາຍເນາະ. ເອີ ດິນງາມພໍ່ແມ່ພີ່ນ້ອງ ເພາະວ່າດິນມັນບໍ່ຄືດິນແຖວເຮືອນບ່າວນົງ ເຮືອນບ່າວນົງມັນ ດິນແດງເນາະ. ດິນແດງ ແມ່ນ ດິນຫີນ ດິນຫີນ. ບາງທີກໍງາມ ບາງທີກໍບໍ່ງາມ. ເອີ ແຕ່ດິນພຸ້ນ ຄັນດິນຫົວໂພນນີ້ແຮງກໍໄຄແດ່ເນາະ ສ່ວນຫຼາຍປູກໝາກເຜັດ. ດິນອັນນີ້ຄັກ. ໂອ້ ເຜັດນັ້ນເດີ. ໂອ້ ເອີ ແມ່ນ ພໍໄດ້ກິນເນາະ. ໂດຍ ຫຼາຍ. ສະແດງວ່າດິນຫົວໂພນ ໄຄແດ່. ເຮັດເຕົານະ ເຕົາເຜົາຖ່ານນະ. ແລ້ວບັດນີ້ແລ້ວເຕົາກໍເລີຍເປັນເລີຍ. ເອີ ເອີ ຖືກໆ ຄັກ ເຕົາລຸແລ້ວ ຄັກຢູ່ເດ້. ເອີ ດິນເຕົານີ້ຄັກຢູ່ເດ້. ເອີ ປູກອີ່ຫຍັງກໍງາມ ເຂົາວ່າຊັ້ນໃດ໋. ຂ້ອຍກໍ ສຸກເລີຍເດ້. ເອີ ຂ້ອຍກໍບໍ່ເຄີຍເຮັດດອກ. ແຕ່ເຂົາວ່າດິນເຕົາປູກອີ່ຫຍັງກໍງາມໆ. ງາມຄືວ່າແລ້ວ ອັນເຮັດນ້ຳມັນພຽງພໍມັນກໍງາມ. ໂອ້ ພໍມັນບໍ່ງາມ. ຖ້ານ້ຳບໍ່ພຽງພໍກໍ ໂອ້ຍ ກໍບໍ່ງາມຄືເກົ່າເດ້ເນາະ. ເອີ ໃສ່ຝຸ່ນຄືເກົ່າ. ເອີ ອັນນີ້ອີງຕາມເຂົານຳໃຊ້. ເອີ ມັນກໍເຮັດດີກໍດີ ເຮັດດີກໍມັນບໍ່ດີຄືເກົ່າ. ປູກຫຍັງກໍບໍ່ໄດ້. ຂຶ້ນກັບເຮົາອີກແລ້ວເນາະ. ໂດຍ. ພະຍາຍາມແນວນີ້. ເອີ ໂອ້ ປີກາຍນີ້ຢູ່ທາງພຸ້ນເນາະ ສວນນ້ອຍໆ ປີນີ້ເອົາສວນໃຫຍ່ໆເລີຍ. ອ້າຍແຕງວ່າຊິເຮັດໃຫຍ່ໆ ໃຫ້ມັນເຫຼືອກິນເຫຼືອໃຊ້ເຫຼືອຈ່າຍ. ຄູ່ປີນັ້ນ ໂອ້ ຂຶ້ນມາຄຸມຕົວນັ້ນ. ໂອ້ ພິກ ບຸກພິກມັນ. ໂອ້ ທາງພຸ້ນເນາະ. ສະແດງວ່າສອງສາມສວນນີ້ ສະແດງວ່າເຮັດທຸກປີ 3 ປີ ໂດຍ ຊ້ອນເລີຍເນາະ. ໂດຍ. ໂອ້ ຄັກໆໆ ທາງນັ້ນກໍປູກມັນ. ໂອ້ ເຫັນເນາະ. ຢູ່ພຸ້ນນະ. ໝ່ອງໃດນະ? ແຖວນີ້ບໍ່? ລົງລຸ່ມນີ້? ໂດຍ ໂດຍ. ເອີ ມັນຕົ້ນນຳບໍ່? ໂດຍ. ໂອ້ ນີ້ລົງໃນທໍ່ນີ້ເຫັນໂລດ. ເອີ ມັນຂອງເຈົ້າເນາະ. ໂດຍ. ງົວກິນ ຄວາຍກິນ. ອາໂຢ ເບິດ. ສ່ວນມັນ ງົວກໍມັກ ແບ້ກໍມັກເດ້ເນາະ. ໂອ້ຍ ເອົ້າ ສຸດໝ່ອງນັ້ນ. ແຕ່ກີ້ເຂົາວ່າມັນບໍ່ມັກເນາະ. ເອີ ເຈັບທ້ອງ ດຽວນີ້ແຮ່ງບໍ່ໄດ້ເຈັບທ້ອງ ແຮ່ງກິນໝາກ. ເອີ ໂອ້ຍ ມັນກໍ ງົວກໍກິນໄດ້ ຄົນກໍກິນໄດ້ ແບ້ກໍກິນໄດ້ ໝູກໍກິນໄດ້ ແຮ່ງແຊບ. ມັນກໍຄົນກໍກິນໄດ້ ເປັນຫຍັງກູຊິກິນບໍ່ໄດ້ເນາະ. ຍອມ. ເອີ ຄົນຍັງກິນ ຍອມງົວຍອມໄກ່. ເອີ ເລີ່ມຊິກິນເບິດທຸກຢ່າງແລ້ວເນາະ. ເອີ ທັງແບ້ທັງງົວນີ້ ຮູ້ສຶກແບບເຫັນອີຫຍັງກໍຢາກເດັດ ຢາກກິນ. ຂ້ອຍກໍຍັງວ່າຄົນຄູ່ມື້ນີ້ກໍກິນແປກໆຢູ່ເດ້. ເອີ ຈັກໃບອີຫຍັງກໍເດັດມາກິນເບິດ. ເອີ ສະໄໝແຕ່ກ່ອນນີ້ຂ້ອຍບໍ່ເຄີຍກິນ ມາປັດຈຸບັນນີ້ ເອົ້າ ກິນໝົດ. ເອີ ໃບນີ້ກິນໄດ້ບໍ່? ກິນພຸ້ນນະ. ເອົ້າ ກິນໝົດ. ເອີ ປະເຕະ ເອີ ກົກໝາດ. ໂອ້ຍ ໂອ້ຍ ຍອມດູແບບນີ້. ມື້ກ່ອນນີ້ເຫັນເພິ່ນກິນໃບຈິກເນາະ. ໂຢ ໂອ້ ໄວລຸ້ນ. ມື້ນີ້ເພິ່ນສັ່ງປູນມາບໍ່? ແມ່ນຢູ່ ຄືບໍ່ເຫັນລົດປູນ. ອັນ ຄືວ່າບ່າວລາວຊິສັ່ງຫຍັງເກາະ ສັ່ງປູນທາງຊາຍມາບໍ່? ເອົາ ບໍ່ເຫັນມາຢູ່. ຈັ່ງວ່າ ເພາະວ່າປູນມາຈັກໜ້ອຍນີ້. ເພິ່ນວ່າບໍ່? ໂດຍ. ໂອ້ ເອົາປູນ ໂອ້ ປູນມາເທຕີນມັນຫັ້ນເນາະ. ໂດຍ. ເອີ ມັນຄ່ຳແລ້ວ ລົດອັນນີ້ມັນ ລົດຕາແລ້ວນີ້ ສ່ວນຫຼາຍຊິຄ່ຳໆແດ່ເພິ່ນມານະ. ເພາະວ່າອາໄສວ່າເຮົາຢູ່ໃກ້ ເພິ່ນກໍເລີຍຢາກມາຄ່ຳ. ໂດຍ ເຂົາເຮັດວຽກເດ້. ແມ່ນ ເພິ່ນກໍໄປສົ່ງໂຕໄກໆກ່ອນ ບາງເທື່ອກາງເວັນເຂົາເຮັດວຽກເນາະ. ເຂົາເຮັດວຽກ. ເອີ ແຕ່ແລ້ວວຽກກໍເຂົາໄປຕໍ່ອີກ. ເອີ ຍາມແລ້ວວຽກໃນຫັ້ນແຫຼະ ເອົາໄປສົ່ງລູກຄ້າແບບນີ້ຫັ້ນນະ. ພໍດີງານວຽກນັ້ນຊິແລ້ວພໍດີແລ້ວເນາະ. ເອີ ກໍພໍດີເຮັດຕໍ່ເລີຍ. ຫຶ ແປ້ນເຈົ້າບ້ານນັ້ນບໍ່? ໂດຍ. ເອີ ເຈົ້າໄປກົບແປ້ນຢູ່ໃສຊັ້ນ? ອ້າຍເພິ່ນໄປກົບໃຫ້ບໍ່? ເຂົາຈ້າງເປັນ ທາງເຮັດເຮືອນເລີຍ. ໂອ້ ຄືວ່າທາງເຮັດເຮືອນນະ ເຂົາໄລ່ 16 ເນາະ 16,500. ໂອ້ ຖ້າຜູ້ກົບກໍສ້າງຈ້າງທາງອີກ. ໂອ້ 2,000. ເອີ ໂອ້ ຈ້າງຫຼາຍຕໍ່ເຕີບເດ້ເນາະ. ລູກນ້ອງສ້າງອີກ ກໍບໍ່ເປັນຫຍັງ. ເອີ ສ້າງອີກ ລູກນ້ອງສ້າງອີກ. ອັນນັ້ນເພິ່ນໄປກົບບໍ່? ເອົາໄປກົບບໍ່? ໂດຍ. ເອີ ສ້າງເອງບໍ່ນະ? ຫົວໜ້າຊ່າງ? ບໍ່ແມ່ນ ຄົນງານເພິ່ນ. ເອີ ຜູ້ຊ່ອຍເນາະ. ເອີ ຄືວ່າເຂົາແຍກໃຫ້ເງິນ 16 ນະ ບັດນີ້ຄ່າສ້າງນະ ເຫຼືອແຕ່ 14,500. ເອີ ໂຕ 16 ນັ້ນເພິ່ນຈ້າງລູກນ້ອງເອົາໄປເຮັດໂຕນີ້ ໂຕນີ້. ເອີ ມັນງ່າຍເດ້. ເອີ ມັນງ່າຍ ຖືກໆ ຄ້າຍໆວ່າຊ່ອຍ ອັນ ເພື່ອໃຫ້ມັນແລ້ວໄວເນາະ. ເອົາ ເຈົ້າໄປເຮັດອັນນີ້ຖ້າເດີ ໄປກົບແປ້ນຖ້າ ໄປກົບອັນໄມ້ເສັ້ນຖ້າ. ຖືກໆໆ ຄັນຊິໃຫ້ສ້າງກໍຊິດົນແດ່ເນາະ. ໂດຍ. ຖືກໆ ມາ ຄັກເວີຍ. ເອົ້າ ອັນນີ້ເຈົ້າຊິປູກອີຫຍັງໂຕນີ້? ຄິດວ່າໝາກຖົ່ວ. ບໍ່ມີ ຄິດວ່າຊິປູກໝາກແຕງກັບ ໂອ້ ໝາກແຕງຈິງ ໝາກແຕງກວາເນາະ. ແລ້ວອີຫຍັງກໍ ເຂົາປູກ ແຕງໂມ ສາລີ. ເອີ ຈິນຕະລາຫັ້ນບໍ່? ຈິນຕະລານັ້ນເດ້. ປູກຈິນຕະລາ. ລືມ. ເອີ ລືມຈິນຕະລານັ້ນແຫຼະ. ໂອ້ ແຕງໂມເພິ່ນວ່ານະ. ແຕງໂມຈິນຕະລານັ້ນແຫຼະ. ເອີ ແຕງຄັກຢູ່ເດ້. ຄັນມີນ້ຳພຽງພໍຢູ່ດອກ ເພາະວ່ານ້ຳໃກ້ໆອ້າຍ ອ້າຍເພິ່ນຮັບຮອງວ່າດຸແນ່ນອນ. ຂະໜາດສ່ຳນີ້ກໍ ພໍແລ້ວເຕີບ. ພໍແລ້ວເຕີບນະ. ເອົ້າ ສູ້ໆ ດຽວຊິໄປເບິ່ງທາງພຸ້ນກ່ອນເດີ. ໂດຍໆ. ເອີ ຂອບອົກຂອບໃຈ. ໂດຍ.